ທາງເມືອງວຽງໄຊກໍໄດ້ຈັດເປັນງານບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ນີ້. ວຽກງານດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ທັນວາ 2025 ທີ່ເມືອງວຽງໄຊ ແຂວງຫົວພັນ ໄດ້ຈັດງານບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ຂຶ້ນ ຢູ່ທີ່ສະໜາມຫຼວງຂອງເມືອງ, ໂດຍມີທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ, ທ່ານ ພອນສຸກ ອິນທະວົງ ຮອງເລຂາຄະນະບໍລິຫານງານພັກແຂວງ, ທ່ານນາງ ສວຍເພັດ ທອງສົມບັດ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງວຽງໄຊ, ມີທັງບັນດາທ່ານການນຳຂອງແຂວງ, ພະແນກການ, ກົມກອງ, ການນຳຂອງເມືອງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າອ້ອມຂ້າງເມືອງວຽງໄຊເຂົ້າຮ່ວມກັນຢ່າງຄຶກຄື້ນ. ໃນພິທີ, ທ່ານນາງ ສວຍເພັດ ທອງສົມບັດ ເລຂາຄະນະບໍລິຫານງານພັກເມືອງວຽງໄຊ ກໍໄດ້ກ່າວເປີດພິທີຢ່າງເປັນທາງການວ່າ, ການຈັດງານບຸນປະເພນີຊົນເຜົ່າເທດສະການດອກຊາກຸຣະປະຈຳປີ 2025 ປີນີ້ ສຸດທີ່ມີເນື້ອໃນມີຄວາມສຳຄັນຢ່າງເລິກເຊິ່ງ, ເພາະເປັນການສ້າງຂະບວນການເພື່ອຄຳນັບຮັບຕ້ອນວັນບຸນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີບັນຍາກາດຄຶກຄື້ນມ່ວນຊື່ນ, ທັງເປັນການອະນຸລັກ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງແຕ່ລະເຜົ່າໃຫ້ມີຄວາມຍືນຍົງ. ພ້ອມນັ້ນຍັງເປັນການເຕົ້າໂຮມຄວາມສາມັກຄີບັນດາເຜົ່າໃນທົ່ວເມືອງໃຫ້ມີຄວາມໜັກແໜ້ນເຂັ້ມແຂງ, ທັງເປັນການສົ່ງເສີມວຽກງານທ່ອງທ່ຽວຢູ່ທີ່ເມືອງວຽງໄຊໃຫ້ກວ້າງຂວາງ, ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມຕາມສະຖານທີ່ທ່ອງທ່ຽວຢູ່ທີ່ເມືອງວຽງໄຊໃຫ້ນັບມື້ນັບຫຼາຍຂຶ້ນ. ສ້າງເງື່ອນໄຂໃຫ້ແກ່ນັກທຸລະກິດ, ພໍ່ຄ້າຊາວຂາຍ, ປະຊາຊົນບັນດາເຜົ່າ ໄດ້ມີໂອກາດນຳເອົາສິນຄ້າປະເພດຕ່າງໆ ມາວາງສະແດງແລກປ່ຽນສິນຄ້າ ແລະ ກໍຊື້ຂາຍ, ເຮັດໃຫ້ເມືອງມີລາຍຮັບເພີ່ມຂຶ້ນເລື້ອຍໆນັ້ນເອງ. ແລະ ງານບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ຢູ່ເມືອງວຽງໄຊ ປະກອບດ້ວຍບັນດາກິດຈະກຳການແຂ່ງຂັນກິລາພື້ນເມືອງ ເປັນຕົ້ນກໍແມ່ນ ກິລາຕໍ່ແລ່ ແລະ ກໍຕໍ່ຂາງມົ້ງ, ບານສົ່ງຍິງຊາຍ, ກິລາຍິງໜ້າເກັກ, ຮັບຊົມເບິ່ງເປັນສິລະປະວັນນະຄະດີ ກໍຄືບົດຟ້ອນ, ຮ້ອງເພງ, ຂັບລຳທ້ອງຖິ່ນ, ຕີຄ້ອງ, ຕີກອງ ແລະ ກິດຈະກຳໂຍນໝາກຄອນ, ພິທີການສູ່ຂວັນຂອງຫ້າເຜົ່າໃນທົ່ວເມືອງ. ພ້ອມນີ້ຍັງຈະມີການວາງສະແດງສິນຄ້າພື້ນເມືອງ, ນິທັດສະນາການ, ທ່ຽວຊົມດອກຊາກຸຣະ, ສວນມິດຕະພາບລາວຍີ່ປຸ່ນ, ທ່ຽວຊົມເຂດອະນຸສອນສະຖານເມືອງວຽງໄຊ ແລະ ສະຖານທີ່ທ່ອງທ່ຽວຕ່າງໆຕື່ມອີກ. ແລະ ໂອກາດດັ່ງກ່າວນີ້, ທ່ານເລຂາຄະນະບໍລິຫານງານພັກເມືອງວຽງໄຊ ກໍຍັງໄດ້ຮຽກຮ້ອງ ແລະ ເຊີນຊວນມາຍັງບັນດາທ່ານແຂກທີ່ມີກຽດ, ນັກທຸລະກິດ, ພໍ່ຄ້າຊາວຂາຍທັງພາຍໃນ ແລະ ຈາກຕ່າງປະເທດ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວເມືອງ, ພາຍໃນແຂວງ, ຕ່າງເມືອງ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ຈົ່ງພ້ອມກັນປະກອບສ່ວນເຂົ້າໃນການຊົມເຊຍ, ສ້າງບັນຍາກາດໃຫ້ມີຄວາມຄຶກຄື້ນມ່ວນຊື່ນ ແລະ ຮັບປະກັນຄວາມສະຫງົບປອດໄພໃຫ້ແກ່ງານບຸນຂອງເມືອງຄັ້ງນີ້ດ້ວຍ. ໃນພິທີອັນສະຫງ່າລາສີນີ້, ທ່ານ ຄຳແພງ ໄຊສົມແພງ ກຳມະການສູນກາງພັກ ເຈົ້າແຂວງແຂວງຫົວພັນ ກໍໄດ້ຜ່ານສານອວຍພອນ, ໂດຍທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ຄະນະພັກອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວເມືອງວຽງໄຊຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ແກ່ທຸກພາກສ່ວນສືບຕໍ່ສ້າງຜົນງານໃຫ້ຍິ່ງໃຫຍ່ຂຶ້ນໄປເລື້ອຍໆ, ໂດຍສະເພາະແມ່ນການຮັບປະກັນທາງດ້ານການເມືອງ, ຄວາມສະຫງົບສຸກທົ່ວປວງຊົນ, ຄວາມສາມັກຄີບັນດາເຜົ່າ, ພ້ອມກັນປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເມືອງ, ຂອງເຜົ່າ ໄວ້ໃຫ້ຍືນຍົງ, ຄຽງຄູ່ກັບຊາວເມືອງວຽງໄຊ, ດິນແດນແຫ່ງປະຫວັດສາດ ໄວ້ຕະຫຼອດກາລະນານ, ເພື່ອພ້ອມກັນສ້າງສາພັດທະນາເມືອງວຽງໄຊໃຫ້ໄດ້ຮັບການພັດທະນາກ້າວຂຶ້ນໄປຢ່າງບໍ່ຢຸດຢັ້ງ. ແລະ ກໍບຸນປະເພນີຊົນເຜົ່າ ແລະ ເທດສະການດອກຊາກຸຣະປະຈຳປີ 2025 ຢູ່ທີ່ເມືອງວຽງໄຊ ໄດ້ສະແດງໃຫ້ເຫັນເຖິງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ທັງເປັນການສົ່ງເສີມການຄ້າພາຍໃນ, ປະຊາສຳພັນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເມືອງວຽງໄຊໃຫ້ຫຼາຍຂຶ້ນ. ແລະ ງານດັ່ງກ່າວນີ້ເນາະທ່ານຜູ້ຊົມ ຈະໄດ້ມີການຈັດຂຶ້ນ 3 ວັນນັ້ນເອງ. ເລີ່ມຕົ້ນກໍຄືເລີ່ມຕົ້ນໃນວັນທີ 17 ຈົນໄປເຖິງວັນທີ 19 ທັນວາ 2025 ນີ້ ກໍຈະໄດ້ມີການປິດລົງນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດສຳລັບມື້ເປີດງານຢ່າງເປັນທາງການ ກໍຄືມື້ທຳອິດນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນທັງພາບບັນຍາກາດ ແລະ ຂໍ້ມູນເນື້ອໃນຂ່າວສານຄັ້ງນີ້ທີ່ໄດ້ນຳມາລາຍງານ. ທັງໝົດກໍຕ້ອງຂໍຂອບໃຈທັງພາບ ແລະ ຂ່າວຄັ້ງນີ້ຈາກໄອແກ້ວ.